ກຳລັງພັດເຂົ້າເລີຍຕອນນີ້. ໜ້າຈະປູກແບບສູງໆແບບນີ້ເລີຍ. ອັນນີ້ຄືຊິນ ມີຢູ່ສອງສີ ສີດຳກັບສີຂາວນີ້ແຫຼະ ເຂົາເຈົ້າ ຫາກະຂົນລົງມາແຕ່ພູເດ້ ຕາມເບິ່ງນີ້ ຍັງຮອຍຂີ້ດິນຕິດຢູ່ແຖວນີ້ ພາກັນຂັບຂຶ້ນແບບນີ້ແຫຼະນະ. ອັນນີ້ແມ່ນເລົ້າເຂົ້າເຂົາເຈົ້າເດ້. ນ້ອງຄົນນີ້ກະພາກັນລົງຮອດພັກອີ່ຫຍັງຍາມຕອນແລງ. ສາວໆຢູ່ໃນເຂດນີ້ກະໜ້າຈະລົງອາບນ້ຳໃນຍາມຕອນແລງແບບນີ້ເລີຍ. ນີ້ແມ່ນຢາສູບ ໂອ້ ເຂົາເຈົ້າຕາກແດດແຮງໆ. ໜ້າຈະຂ້າມຮອດຝັ່ງນີ້ແລ້ວນະ. ນີ້ຈອດຈຶກເລີຍ. ເອົາ ທຸກຄົນເອີຍ ຄ່າຂ້າມກໍຖືວ່າ 10,000 ກີບນະ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າເດີທຸກຄົນເອີຍ. ຕອນນີ້ບ່າວເຄກະໄດ້ຂີ່ເຮືອນະ ໄດ້ຂ້າມເຮືອ ເຂົາເຈົ້າໄດ້ຂ້າມເຮືອໃຫ້ທຸກຄົນເອີຍ. ກໍຖືວ່າຄ່າຂ້າມກໍ 10,000 ກີບ ຂາກັບກໍ 10,000 ກີບ ຖືວ່າເປັນ 20,000 ກີບນະ. ຕອນນີ້ບ່າວເຄກໍໄດ້ຂ້າມຮອດຝັ່ງນີ້ແລ້ວທຸກຄົນເອີຍ. ຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານໃນຊ່ວງນີ້ ວ່າເຂົາເຈົ້າຈະໃຊ້ຊີວິດແບບໃດນະທຸກຄົນເອີຍ. ຊ່ວງນີ້ກໍເປັນຊ່ວງລະດູໜາວແດ່ ແລ້ວກໍຮ້ອນແດ່ ມັນກໍບວກເຂົ້າກັນເລີຍນະ. ແຕ່ວ່າຕອນນີ້ມັນກໍຈະມີແສງແດດ ແດດແຕ່ເຊົ້າເລີຍນະ. ຕອນນີ້ກຳລັງຍ່າງເຂົ້າໝູ່ບ້ານເລີຍທຸກຄົນເອີຍ. ເອົາ ທຸກຄົນເອີຍນະ ທາງພຸ້ນຄືສຽງນ້ຳແກງເລີຍ. ໂອ້ ສຽງດັງ ສຽງລົບກວນຫຼາຍ ຖ້າວ່າສຽງນ້ຳແກງ. ນີ້ ອັນນີ້ເປັນບ່ອນແລ້ງງົວແລ້ງຄວາຍເດ້ ຫຼືວ່າເຂົາເຈົ້າເຮັດຄອກງົວຄອກຄວາຍໄວ້ແຖວນີ້ເດ້ທຸກຄົນເອີຍ. ຕອນນີ້ບ່າວເຄກໍໜ້າຈະເຂົ້າໝູ່ບ້ານແລ້ວທຸກຄົນນະ. ໂອ້ ທາງພຸ້ນກໍໜ້າຈະແມ່ນຄອກງົວ ເຂົາເຈົ້າເອົາໄມ້ບົ້ງໄມ້ໄຜ່ມາເຮັດໄດ໋ທຸກຄົນເອີຍ ມາເຮັດແບບນີ້ເລີຍນະ. ຢູ່ແຖວນີ້ເຂົາເຈົ້າເຮັດແບບນີ້ ຄອກງົວຄອກຄວາຍ. ເຂົ້າມາໃນເຮືອນນະທຸກຄົນເອີຍ ເຂົ້າມາໃນໝູ່ບ້ານເລີຍ. ນີ້ຄືກາງໝູ່ບ້ານເລີຍໄດ໋ທຸກຄົນເອີຍ. ຕອນນີ້ບ່າວເຄກະນີ້ ພໍເຂົ້າມາປຶບ ເຮົາຈະເຫັນເຂົາເຈົ້າຕຳຫູກຕຳຫຍັງນີ້. ອັນນີ້ຄືຊິນ. ໂອ້ ລັກສະນະແບບນີ້ເລີຍ ເຂົາເຈົ້າໄດ້ເຮັດຊິນຢູ່ແຖວນີ້ນະ. ອັນນີ້ຄືເຂົາເຈົ້າເອົາໄມ້ໄຜ່ໄມ້ຫຍັງມາເຮັດ ມາເຮັດເຮືອນເຮັດຊານ ຫຼືວ່າເຮັດຕຽງນອນໄດ້ທຸກຄົນ ໄດ້ຕຽງພັກຜ່ອນຢູ່ໃນຕາລາງເຮືອນອີ່ຫຍັງໄດ້ ເຂົາເຈົ້າມາຜ່າແບບນີ້ ແລ້ວເຂົາເຈົ້າມາຕາກແດດໃຫ້ມັນແຫ້ງແບບນີ້ເລີຍ. ເຂົ້າມາອີກຈຸດໜຶ່ງຈະເຫັນອີກທຸກຄົນເອີຍ ແພໄດ໋ ແພຕະຫຼອງອີ່ຫຍັງ ແຕ່ວ່າເຂົາເຈົ້າຕ້ອງໄດ້ສານເອົາເອງເລີຍ. ເປັນລາຍງາມ ມີຢູ່ສອງສີ ສີດຳກັບສີຂາວນີ້ແຫຼະ ເຂົາເຈົ້າເຮັດເອົາ. ນີ້ແຫຼະ ແຖວໆນີ້ນິຍົມກັນເຮັດແພ ແລະ ຊິນທຸກຄົນເອີຍ. ໂອ້ຍ ໄປທາງພຸ້ນກໍໜ້າຈະເຫັນອີກໝູ່ບ້ານໜຶ່ງ ເປັນໝູ່ບ້ານໃຫຍ່ເລີຍຢູ່ຟາກພຸ້ນນະ. ຕອນນີ້ບ່າວເຄມາຢູ່ຈຸດນີ້ ເປັນຈຸດທີ່ຮົ່ມເຢັນດີເລີຍນີ້. ນ້ອງສາຍເພິ່ນກໍພາກັນນອນຫຼິ້ນໂທລະສັບອີ່ຫຍັງຢູ່ຈຸດນີ້ລະ ເພາະວ່າຈຸດນີ້ເປັນຈຸດສັນຍານອິນເຕີເນັດ 4G ເລີຍ. ມັນເປັນຈຸດຮົ່ມເຢັນດີເດ້ທຸກຄົນເອີຍ ຈຸດນີ້ນະ. ມັນມີກົກໄມ້ຫຼາຍໆກົກ ແລະ ອີກຢ່າງກໍມັນເປັນແຫຼ່ງງົວແຫຼ່ງຄວາຍຂອງເຂົາເຈົ້າເດ້ນະ. ເຂົາເຈົ້າໄດ້ຜູກງົວຜູກຄວາຍໄວ້ແຖວໆນີ້ ແລະກໍຈຸດໆນີ້ແຫຼະ ເພາະວ່າມັນເປັນຈຸດທີ່ຮົ່ມເຢັນດີເດ້. ທາງພຸ້ນໜ້າຈະແມ່ນເຮືອນເຂົາເຈົ້າເລີຍນະ. ແຖວໆນີ້ນະ ມີແຕ່ເຂົາເຈົ້າເອົາອັນນີ້ ໄມ້ໄຜ່ໄມ້ຫຍັງມາຜ່າເຮັດຕຽງນອນ ບ່ອນຢາກພັກຜ່ອນໃນຍາມກາງເວັນ ເພາະວ່າຊ່ວງນີ້ກະມັນເປັນຊ່ວງລະດູແດດແດ່ທຸກຄົນເອີຍນະ. ນີ້ເຂົາເຈົ້າໄດ້ຜ່າໄວ້ແບບນີ້ ແບບນີ້ເລີຍ. ອັນນີ້ຄືຟືນເດ້ ຟືນເຂົາເຈົ້າຫາໄວ້ນະທຸກຄົນເອີຍ ກະກຽມຊິເຮັດໜໍ່ໄມ້ຂາຍໃນຊ່ວງລະດູນັ້ນແຫຼະ. ແຕ່ວ່າຕອນນີ້ນະ ເຂົາເຈົ້າມາເອົາແກ່ມາແຕ່ດົງແຕ່ປ່າ ເຂົາເຈົ້າມາມ້ຽນມາກອງໄວ້ແບບນີ້ລະ. ອັນນີ້ແມ່ນບ່ອນພັກຜ່ອນເດ້ ໃນຊ່ວງລະດູນີ້ມັນກໍເໝາະເລີຍ ພາກັນນອນແບບນີ້ເລີຍ. ນີ້ມັນບ່ອນພັກຜ່ອນໃນຊ່ວງລະດູຮ້ອນທຸກຄົນເອີຍ. ເຂົາເຈົ້າໄດ້ເອົາໄມ້ໄຜ່ໄມ້ຫຍັງໄດ້ນີ້ມາຜ່າໄວ້. ລົດໄຖເຂົາເຈົ້າມາແຕ່ເມືອງນັ້ນແຫຼະ ທຸກຄົນເອີຍ ມາແຕ່ເມືອງເຂົ້າໝູ່ບ້ານນະ ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ຢູ່ຕາມສາຍທາງເລີຍ. ໂອ້ ອັນນີ້ແມ່ນ ເອົ້າ ອີ່ຫຍັງທຸກຄົນເອີຍ? ອັນນີ້ແມ່ນດິນຊາຍເດ້ນະ ດິນຊາຍເຂົາເຈົ້າຂົນມາແຕ່ອັນແຄມເຊນັ້ນແຫຼະ ຂົນມາແຕ່ໂດນແຕ່ຫຍັງຫັ້ນແຫຼະນະ ຂົນມາແຕ່ໂດນແຕ່ເກາະ. ອັນນັ້ນຄືແຮ່ກັບຊາຍປົນກັນເລີຍ. ອັນນີ້ແມ່ນໄມ້ແປ້ນ ໂອ້ ໄມ້ແປ້ນເຂົາເຈົ້າຫາກະຂົນລົງມາແຕ່ພູເດ້ ຕາມເບິ່ງນີ້ ຍັງຮອຍຂີ້ດິນຕິດຢູ່ແຖວນີ້ ມັນກະຫຼາຍໆແຜ່ນຢູ່ເດ້. ຕາມເບິ່ງນີ້ໜ້າຈະແມ່ນໄມ້ເປື່ອຍເດ້ທຸກຄົນເອີຍ ຕາມເບິ່ງໜ້າຈະແມ່ນໄມ້ເປື່ອຍ ເຂົາເຈົ້າເອົາເຫຼັກເອົາງັດ ເອົາເຫຼັກເອົາຫຍັງມາງັດໄວ້ແບບນີ້ນະ ມາງັດມາເຕັງໄວ້ທຸກຄົນເອີຍ ເພາະວ່າແປ້ນມັນກະຊິຄົດໆແດ່ນະ. ນີ້ຄືເດັກນ້ອຍເດ້ ເຂົາເຈົ້າເຮັດຫຍັງຢູ່ແຖວນີ້? ເຮົາຕານເຮົາ ຊໍຕວງບໍ່? ອໍ ຮຽນ ປໍເຮົາແມ່ ຮຽນ ປໍເຮົາ? ປໍ 1. ໂອ້ ປໍ 1 ບໍ່? ອໍ ທຸກຄົນເອີຍ ເອົາ ຊໍຕວງ ນ້ອງເພິ່ນຊິຂຶ້ນເອົາໝາກພ້າວຢູ່ພຸ້ນເລີຍເດ້. ກອດບໍ່ ຊໍບໍ່? ໄອ້ທຸກຄົນເອີຍ ນີ້ແຫຼະນ້ອງທີ່ຜູ້ຢາກຂຶ້ນແມ່ນນ້ອງໂຕນີ້ແຫຼະ. ເອົາ ເອີ ທຸກຄົນເອີຍ ນີ້ແຫຼະ ເອົາ ທຸກຄົນເອີຍ ຜ່ານໄປເປັນ 10 ນາທີນະ. ຕອນນີ້ບ່າວເຄກະຊິກັບເມືອ ຂ້າມໄປຝັ່ງພຸ້ນຄືເກົ່າ. ນັ້ນແຫຼະ ເຮືອມາພໍດີເລີຍນະ. ໄປຂ້າມນຳນີ້ ນຳເຂົາເຈົ້າທີ່ມາແຕ່ເມືອງນີ້ແຫຼະ ໄດ້ຂ້າມນຳເຂົາເຈົ້ານີ້ທຸກຄົນເອີຍນະ. ໂອ້ ເຂົາເຈົ້າຊື້ຖ້ວຍ ວັນເຮົາ ຫຼືແປະວັນເຮົາ? ວັນສຸກມາຖ້ວຍ. ເອົາວັນພະຫັດນີ້ ໂອ້ ໂຕວັນພະຫັດນີ້ ອາກີແມ່ນ ຕະງານສະໄລລູກມາ ເລະ ອັນດອກ. ອ້າວ ໄດ້ຊື້ຖ້ວຍຊື້ຫຍັງຊິກະກຽມງານແຕ່ງນີ້ແຫຼະນະ ຊື້ຖ້ວຍກະກຽມງານແຕ່ງແຫຼະທຸກຄົນເອີຍ. ງານແຕ່ງຈະເລີ່ມພາຍໃນມື້ອື່ນນະ ງານແຕ່ງຫຼານສາວນີ້ແຫຼະ. ຂ້າມໄປກໍປະມານ 2 ນາທີກໍໜ້າຈະຂ້າມຮອດເລີຍ. ກັບໄປກັບມາ 2 ນາທີ ລວມໆກໍເປັນ 4-5 ນາທີເຄິ່ງເລີຍ. ເອົາ ທຸກຄົນເອີຍ ພາກັນຂັບຂຶ້ນແບບນີ້ແຫຼະນະ ຂຶ້ນກໍຍາກແດ່ດິນຊາຍທຸກຄົນເອີຍ. ໂອ້ ໂອ້ ເອົາແມ່ ແມ່. ໂອ້ ແດດກະແດດ ຂຶ້ນກະຍາກ ລົດລຸ້ນນີ້ຂຶ້ນຍາກກັບດິນຊາຍເດ້ທຸກຄົນ. ເອົາ ນີ້ ໂອ້ ເອົາ ທຸກຄົນໄດ້ຂ້າມໄປຝັ່ງນີ້ຄືເກົ່າ ຢູ່ໃນໝູ່ບ້ານຄືເກົ່າ. ອັນນີ້ແມ່ນບ່ອນເຂົາເຈົ້າເອົານ້ຳກິນໄດ໋ ເປັນນ້ຳທີ່ໂຍກເອົາໄດ໋ທຸກຄົນເອີຍ. ນີ້ເຂົາເຈົ້າຈະມາຕັກນ້ຳໃສ່ກະຕຸກອີ່ຫຍັງ ເຂົາເຈົ້າມາເອົາກະປ໋ອງອີ່ຫຍັງນີ້ມາປາດ ມາຕັດໃສ່ບ່ອນນີ້ນະ ມາສຸບໃສ່ບ່ອນນີ້ສຳບາຍ. ເຂົາເຈົ້າມາປົງນ້ຳຢູ່ໃນນີ້ເລີຍ. ນີ້ເຂົາເຈົ້າໂຍກເອົາ ເຮັດເອົາໂດຍໄມ້ນີ້ແຫຼະ ນີ້ທຸກຄົນເອີຍ. ເສີມສວຍເດ້ ຊ່າງຕັດຜົມເດ້ທຸກຄົນເອີຍ. ນນີ້ບ່າວເຄກະມາຢູ່ທີ່ໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງນະ ທຸກຄົນເອີຍ. ຕອນນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານໃນຍາມຕອນແລງເລີຍ. ເອົາ ທຸກຄົນເອີຍ ນີ້ ຕອນນີ້ກຳລັງຍ່າງໄປກາງໝູ່ບ້ານເລີຍຕອນນີ້. ອັນນີ້ຄືກອງຟືນກອງໄຟເຂົາເຈົ້າ ເຂົາເຈົ້າເກັບມາແຕ່ດົງແຕ່ປ່າເລີຍ ກໍເລີຍມາເກັບມ້ຽນຢູ່ຕາລ່າງເລົ້າເຂົ້າແບບນີ້ເລີຍ. ອັນນີ້ຄືເລົ້າເຂົ້າເລີຍທຸກຄົນເອີຍ. ອັນນີ້ໜ້າຈະແມ່ນຄອກແບ້ເຂົາເຈົ້ານະ ເຂົາເຈົ້າມາເອົາສັງກະສີມາເຮັດຝາມາປິດມາບັງໄວ້ແບບນີ້ເລີຍ. ທາງລຸ່ມຄືແມ່ນເປັນຂີ້ແບ້ເບິດເລີຍ ເຕັມໄປຂີ້ແບ້ເບິດເລີຍ. ນີ້ຄືດອກແຄມເຂົາເຈົ້າເດ້ ເຂົາເຈົ້າກະພາກັນຕາກແດດໄວ້ແບບນີ້ເລີຍທຸກຄົນເອີຍນະ. ໃນຊ່ວງລະດູນີ້ເລາະໝູ່ບ້ານເຮົາຈະເຫັນອັນນີ້ເລີຍ ຢູ່ໃນເຂດນີ້ທຸກຄົນເອີຍ ເຂົາເຈົ້ານິຍົມກັນເຮັດດອກແຄມແບບນີ້ແຫຼະ. ຫຼັງຈາກທີ່ເຂົາເຈົ້າຕາກແດດມັນແຫ້ງແລ້ວ ຕອນນີ້ເຂົາເຈົ້າກະໜ້າຈະເກັບມ້ຽນໃສ່ກະສອບກະເປົາແບບນີ້ເລີຍ. ນີ້ ທາງຫຼັງກໍຄືມັນໜ້າຈະມີຊິງຢູ່ ກະສອບໜຶ່ງກໍໜ້າຕົກຢູ່ 40-50 ກິໂລໄດ້ທຸກຄົນເອີຍ. ອັນນີ້ແມ່ນເລົ້າເຂົ້າເຂົາເຈົ້າເດ້ນະ ເລົ້າເຂົ້າແບບຊົງເກົ່າຊົງເດີມເລີຍ ເຂົາເຈົ້າຈະເຮັດແບບນີ້ນະ. ທຸກຄົນເອີຍ ຕອນນີ້ກໍຈະໄດ້ເຫັນນ້ອງໆເພິ່ນມາເອົານ້ຳກິນນ້ຳຫຍັງຢູ່ຈຸດນີ້ເປັນອັນນີ້ເລີຍນະ. ທັງໝູ່ບ້ານນະ ເຂົາເຈົ້າຈະເອົານ້ຳຢູ່ຈຸດນີ້ຈຸດດຽວເລີຍ. ນີ້ທຸກຄົນເອີຍ ໂອ້ ກະຕຸກກະອາດຈະແມ່ນສອງສາມກະຕຸກເລີຍ. ຫຼັງຈາກທີ່ເອົານ້ຳແລ້ວແລ້ວ ຕອນນີ້ນ້ອງເພິ່ນກໍພາກັນຫິ້ວເມືອຈົນຮອດເຮືອນພຸ້ນແຫຼະທຸກຄົນເອີຍ. ເຮືອນນ້ອງກໍອາດຈະແມ່ນຢູ່ພຸ້ນເລີຍ. ເອົາ ທຸກຄົນເອີຍ ພາກັນເອົານ້ຳແບບນີ້ແຫຼະ. ນີ້ ມັນມີສະວິດປິດເປີດນ້ຳຢູ່ຈຸດນັ້ນເລີຍ. ອັນນີ້ແມ່ນບ່ອນເຂົາເຈົ້ານອນພັກຜ່ອນໃນຊ່ວງລະດູນີ້ເລີຍນະ. ອັນນີ້ຄືຕຽງນອນໃນພັກຜ່ອນໃນຍາມກາງເວັນທຸກຄົນ. ນີ້ ເຂົາເຈົ້າພາກັນນອນແບບນີ້ແຫຼະ. ແຖວໆນີ້ນະ ເຂົາເຈົ້ານິຍົມກັນໃສ່ຈານດາວທຽມ. ໃນຊ່ວງເວລາເບິ່ງໂທລະທັດອີ່ຫຍັງ ເຂົາເຈົ້າຕ້ອງໄດ້ໃຊ້ຈານດາວທຽມແບບນີ້. ເອົາ ທຸກຄົນເອີຍ ເຄື່ອງຂອງເຂົາເຈົ້າ ເຂົາເຈົ້າຈະມາເກັບມາມ້ຽນມາຕາກໄວ້ແບບນີ້ເລີຍນີ້ ແບບນີ້ເລີຍ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ເພາະວ່າເຂົາເຈົ້າຂຶ້ນແຕ່ນ້ຳເຊ ອາບນ້ຳອາບຫຍັງ ແລ້ວພາກັນຕາກເຄື່ອງຂອງໄວ້ແບບນີ້. ເຂົາເຈົ້າຈະປູກຕົ້ນກ້ວຍແບບນີ້ທຸກຄົນເອີຍ ປູກຢູ່ໃນສວນຫຼັງໆບ້ານ ຫຼືວ່າປູກຢູ່ໃນສວນຕິດໆກັບເຮືອນເລີຍ. ນີ້ແມ່ນຄອກໄກ່ເຂົາເຈົ້າເດ້ ເຂົາເຈົ້າເອົາໄມ້ເອົາຫຍັງມາສານມາເກັບມ້ຽນໄວ້ແບບນີ້. ນີ້ຄືຄອກໄກ່ຂອງຊາວບ້ານຢູ່ໃນເຂດນີ້ແຫຼະ ເຂົາເຈົ້ານິຍົມເຮັດແບບນີ້ເລີຍສຳລັບຄອກໄກ່ທຸກຄົນເອີຍ. ຄອກແບ້ ແລະ ຄອກໄກ່ ອັນນີ້ຄືຄອກແບ້ ແລະ ຄອກໄກ່ ເຂົາເຈົ້າກະມາປູກມາຕັ້ງໄວ້ຢູ່ຈຸດນີ້ ລຽນຕິດກັນເລີຍເດ້ ສອງຄອກຕິດກັນທຸກຄົນເອີຍ. ຄອກແບ້ກະໃຫຍ່ ຄອກໄກ່ກະໃຫຍ່ນະ. ຢູ່ໃນເຂດນີ້ນະ ເຂົາເຈົ້ານິຍົມກັນເຮັດເລົ້າເຂົ້າແບບສູງໆແບບນີ້ເລີຍ. ນີ້ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ເຈົ້າເຮັດສູງແບບນີ້ເດ້ ເພາະວ່າໝູ່ບ້ານເຂົາເຈົ້າກະເປັນໝູ່ບ້ານທີ່ຕ່ຳທີ່ສຸດນະ. ເຂົາເຈົ້າກະເຮັດສູງໆນີ້ແຫຼະ. ມອງເຂົາເຈົ້າຫາກະຊື້ໃໝ່ໆເລີຍນີ້ນະ ມັນເປັນມອງລາວເດ້ນີ້. ທາງພຸ້ນສຽງດັງໆ ກໍຄືເຂົາເຈົ້າໄດ້ສີເຂົ້າເດ້ທຸກຄົນເອີຍ. ນີ້ ທາງນີ້ແມ່ນເຮົາຈະເຫັນກອງຟືນເລີຍ ຢູ່ໃນເຂດນີ້ເຂົາເຈົ້າກະເກືອບທຸກຫຼັງຄາເລີຍທີ່ກະກຽມຟືນດັງໄຟ ຫຼືວ່າຟືນແຕ່ງຢູ່ຄົວກິນນະ ມັນຕ້ອງມີເກືອບທຸກຫຼັງຄາເລີຍ. ບາງເຮືອນບາງຫຼັງຄາກໍໜ້າຈະມີຫ້ອງນ້ຳ ຫຼືວ່າວິດຖ່າຍເດ້ນະ. ຢູ່ໃນເຂດນີ້ກະມີຄືກັນໃນຫ້ອງນ້ຳທຸກຄົນເອີຍ ແຕ່ວ່າມັນກະມີບາງເຮືອນບາງຫຼັງຄານະ. ຍ່າງໄປແປັບໜຶ່ງກໍໄດ້ພໍ້ສາວໆພາກັນນັ່ງກິນໝ້ຽງອີ່ຫຍັງຢູ່ຈຸດນີ້ເດີທຸກຄົນເດີ. ອາການເດີ ແມ່ງ ແມ່ງເບີບໍ່ ແມ່ງເດີ ແມ່ງ. ອໍ ຖາມເຂົາເຈົ້າ ຄິດວ່າເຂົາເຈົ້າກິນໝ້ຽງອີ່ຫຍັງ. ເອົາ ທຸກຄົນເອີຍ ໃນຍາມຕອນແລງ ເຂົາເຈົ້າໄດ້ປັດໄດ້ກວາດຮັກສາເຮືອນອີ່ຫຍັງ ຕອນນີ້ເຂົາເຈົ້າກໍຈູດຖິ້ມສະຫຼາມ ຫຼືວ່າ ເອົາ ທຸກຄົນເອີຍ ນີ້ ຢູ່ຈຸດນີ້ນະ ທາງພຸ້ນນັ້ນມັນໜ້າຈະແມ່ນເຊເລີຍ ນ້ຳເຊເລີຍ ເຊບັ້ງຫຽງນະ. ຍ່າງໄປອີກ 20 ແມັດກໍໜ້າຈະຮອດເຊບັ້ງຫຽງ. ອັນນີ້ຄືຕາຝັ່ງເຊເລີຍ. ອັນນີ້ຄືເຄື່ອງປັ່ນເຂົ້າຂອງອ້າຍເພິ່ນເດ້ທຸກຄົນເອີຍ. ຫຼັງໆນີ້ກໍຕ້ອງມີສວນໂລດນີ້ ປູກຫອມເປຫອມຫຍັງແຖວນີ້ຄົບຊຸດເລີຍເດ້. ມີຫົວຂ່າຫົວຫຍັງ ໝາກເຂືອອີ່ຫຍັງພຸ້ນທາງພຸ້ນ. ເອົາ ທຸກຄົນເອີຍ ຕອນນີ້ກະບ່າວເຄກະໜ້າຈະລົງທີ່ນ້ຳເຊ ແຄມເຊເລີຍ. ພຸ້ນ ທາງພຸ້ນກະເຕັມໄປດ້ວຍສວນເຂົາເຈົ້ານະ ເຂົາເຈົ້າໜ້າຈະເຮັດແຄມເຊແບບນີ້ ເຮັດສວນຕິດກັບແຄມເຊ ຕິດກັບເຊລະສຳບາຍ ເອົານ້ຳເອົາຫຍັງມາຫົດໄດ້ທຸກຄົນເອີຍ. ທຸກເຊົ້າທຸກແລງກະໜ້າຈະຫົດຕະຫຼອດເລີຍ. ເອົາ ຕອນນີ້ບ່າວເຄກະລົງຮອດສວນນະ ຈະໃຫ້ທຸກຄົນໄດ້ເບິ່ງຜັກເຂົາເຈົ້າ. ຕອນນີ້ຜັກກຳລັງງາມເລີຍເດ້. ໂອ້ ນີ້ຜັກທຸກຄົນເອີຍ ຫອມປ້ອມອີ່ຫຍັງ. ທາງພຸ້ນແມ່ນຜັກກາດ. ໂອ້ ຜັກກາດເລີຍ ຫອມບົ່ວຫອມປ້ອມເລີຍ. ທາງພຸ້ນມັນໜ້າຈະແມ່ນເຮືອ ເຮືອເຂົາເຈົ້ານີ້ແຫຼະທຸກຄົນເອີຍນະ. ຕອນນີ້ນະ ເຂົາເຈົ້າຈະບໍ່ໄດ້ໃຊ້ງານເລີຍຕາມເບິ່ງນະ. ເຂົາເຈົ້ານີ້ດຶງຂຶ້ນໃນຊ່ວງນ້ຳຫຼາຍ. ເອົາ ຕອນນີ້ເຂົາເຈົ້າມາຄ້າງໄວ້ແບບນັ້ນ. ອັນນັ້ນຄືເຮືອເຂົາເຈົ້າ ເຮືອເຂົາເຈົ້າລ່ອງມາແຕ່ພຸ້ນແຫຼະ ເຂົາເຈົ້າຈະໄປລົງຫາຢູ່ຫາກິນຢູ່ພຸ້ນເລີຍນະ ພາກັນຂັບແບບນັ້ນເລີຍ ຢູ່ແຖວນີ້ທຸກຄົນເອີຍ. ອັນນີ້ແມ່ນທໍ່ນ້ຳ ທໍ່ນ້ຳທີ່ເຂົາເຈົ້າດູດມານຳເຊຫັ້ນແຫຼະທຸກຄົນເອີຍ. ນີ້ເຂົາເຈົ້າຈະເອົາລົງໄດ້ຈະລວດຢູ່ຈຸດນັ້ນເລີຍທຸກຄົນເອີຍ. ນີ້ ອັນນີ້ຄືສາຍໄຟ ເຂົາເຈົ້າຈະດຶງມາແຕ່ເຮືອນພຸ້ນແຫຼະ. ທຸກຄົນເອີຍ ໝູ່ບ້ານເຂົາເຈົ້ານີ້ນະ ເຂົາເຈົ້ານິຍົມກັນເຮັດນ້ຳໃຊ້ນ້ຳກິນແບບນີ້ເລີຍໄດ໋ທຸກຄົນເອີຍ. ຜູ້ ຕອນນີ້ນະ ເຂົາເຈົ້າກຳລັງໃຊ້ງານເລີຍໄດ໋ ເບິ່ງນະ ນ້ຳກຳລັງອອກເລີຍ. ປາ ເຂົາເຈົ້າຈະເອົາລົງແບບນັ້ນເລີຍໄດ໋ ເຂົາເຈົ້າຈະພາກັນສູບໄປເທິງເຮືອນພຸ້ນແຫຼະ. ອັນນັ້ນມັນຈະຜິວນ້ຳອອກເລີຍຢູ່ຈຸດນັ້ນ. ອັນນີ້ຄືສວນສາລີຂອງເຂົາເຈົ້າ. ປາໂຊ ສາລີກຳລັງງາມເລີຍຕອນນີ້ ເປັນສວນກວ້າງຄືກັນເດ້ ກຳລັງເກີດ ກຳລັງຂຽວສົດງົດງາມເລີຍ. ອັນນີ້ອີກສວນໜຶ່ງເດ້ ອັນນີ້ໜ້າຈະແມ່ນປະຕູເຂົ້າສວນເລີຍຈຸດນີ້ ເຂົາເຈົ້າຈະຕາກເຄື່ອງຂອງແບບນີ້. ອັນນີ້ນ້ອງໆເພິ່ນກະເອົາຜັກຫອມເປຫຍັງນີ້. ໂອ້ ຫອມເປກຳລັງງາມເລີຍເດ້ ເຂົາເຈົ້າຍັງບໍ່ທັນໄດ້ລ້າງເລີຍນີ້ ຍັງມີດິນຊາຍຕິດຢູ່. ນີ້ແຫຼະ ນ້ອງຄົນນີ້ກະພາກັນລົງຫົດຜັກອີ່ຫຍັງຍາມຕອນແລງ. ຫຼັງຈາກຫົດຜັກແລ້ວໆ ກະພາກັນແບບນີ້ແຫຼະທຸກຄົນ ພາກັນອາບນ້ຳອີ່ຫຍັງ. ມັນເປັນວິຖີຊີວິດຂອງນ້ອງໆ ຢູ່ໃນເຂດຊົນນະບົດ ຫຼືວ່າສາວນ້ອຍບ້ານປ່າໄດ໋ທຸກຄົນເອີຍ. ອັນນີ້ຄືໄມ້ຂານ ເຂົາເຈົ້າຈະຫາບນ້ຳເດ້ ຫາບຂຶ້ນເທິງເຮືອນເລີຍ. ມັນໜ້າຈະແມ່ນໄມ້ບົ້ງໄມ້ໄຟນີ້ແຫຼະ ເຂົາເຈົ້າເອົາມາເຮັດເອົາມາໃຊ້ແບບນີ້. ເຂົາເຈົ້າຕ້ອງເອີ້ນວ່າໄມ້ຂານ. ເອົາ ທຸກຄົນເອີຍ ພໍຮອດໂມງນີ້ລະ ສາວໆຢູ່ໃນເຂດນີ້ກໍໜ້າຈະລົງອາບນ້ຳໃນຍາມຕອນແລງແບບນີ້ເລີຍ. ຜູ້ສາມສາວກໍພາກັນຫາກັນລົງມາ. ສ່ວນທາງນີ້ເອື້ອຍເພິ່ນກໍກຳລັງລ້າງຜັກກາດ ຜັກຫອມເປຫອມຫຍັງນະ ເພາະວ່າໄດ້ເອົາຈາກສວນຈຸດນີ້ລະ ພາກັນມາລ້າງແບບນີ້ເລີຍ. ຜູ້ ທາງພຸ້ນກະຜູ້ສາວນະ ຢູ່ໃນເຂດນີ້ນະ ສາວໆນະ ໜ້າຈະລົງອາບນ້ຳໃນຍາມຕອນແລງຊົ່ວໂມງນີ້ແຫຼະທຸກຄົນເອີຍ. ຊົ່ວໂມງນີ້ກໍໜ້າຈະແມ່ນ 16 ໂມງນີ້ແຫຼະ. ເອົາ ທຸກຄົນເອີຍ ຕອນນີ້ບ່າວເຄກະມາຢູ່ຈຸດນີ້ນະ ຢູ່ແຄມເຊ ຫຼືວ່າຈະລົງຮອດເຊໃຫ້ທຸກຄົນໄດ້ເບິ່ງວິຖີຊີວິດຄົນຢູ່ໃນບ້ານໃນຊ່ວງນີ້ ວິຖີຊີວິດຊາວບ້ານເລີຍກໍວ່າໄດ້. ຕອນນີ້ກໍໄດ້ລົງຮອດເຊຈຸດນີ້ນະ ແລ້ວກໍພາກັນຍ່າງເລາະຕາມແຄມເຊ ຕອນແລງກໍຈະມີແສງແດດແບບນີ້ເລີຍ. ອັນນີ້ແມ່ນເຮືອຂອງເຂົາເຈົ້າໄດ໋ທຸກຄົນເອີຍ. ຕອນນີ້ນະ ເຂົາເຈົ້າບໍ່ໄດ້ສະນ້ຳ ບໍ່ໄດ້ອີ່ຫຍັງນະ ມັນເປັນເຮືອໄມ້ ເຂົາເຈົ້າໄດ້ເລື່ອຍມາແຕ່ດົງແຕ່ປ່າຫັ້ນແຫຼະ. ຕອນນີ້ເຂົາເຈົ້າມາເຮັດຈົນເປັນເຮືອແບບນີ້ ແລ້ວເຂົາເຈົ້າມີກຸນແຈມາລັອກໄວ້ເດ້ນະ ນີ້ມີກຸນແຈມາລັອກໄວ້ແບບນັ້ນເລີຍ. ເຂົາເຈົ້າຈະມາຜູກມາມັດໄວ້ຢູ່ແບບນີ້ເລີຍ ມີສາຍເລີຍ. ທາງພຸ້ນນີ້ແມ່ນສາວໆກຳລັງອາບນ້ຳໄດ໋ທຸກຄົນເອີຍ. ອັນນີ້ຄືທາງລົງເຊເດ້ນະ ມັນເປັນທາງລົງເຊ ລົດໃຫຍ່ລົດຈັກກໍສາມາດລົງໄດ້ເດ້ທຸກຄົນເອີຍ. ນີ້ເຂົາເຈົ້າໄດ້ເອົາລົດແທັກເຕີລົດຫຍັງມາດຸດເດ້ ທາງລົງເຊ ລົງຈຸດເຮືອໃຫຍ່ຈຸດນັ້ນແຫຼະ. ທາງພຸ້ນແມ່ນເຮືອໃຫຍ່ເລີຍນະ ມັນໜ້າຈະລົງໄປຮອດພຸ້ນແຫຼະ. ນີ້ ອ້າຍເພິ່ນກໍກຳລັງຖືແຮ່ຖືຫຍັງ ຊິລົງໄປຂວາງແຮ່ນີ້ແຫຼະ. ເອົາ ອັນນີ້ຄືບ່ອນເຂົາເຈົ້າຕຳຫູກຕຳຫຍັງເດ້ ມັນໜ້າຈະແມ່ນເຂົາເຈົ້າໄດ້ເຮັດສິ້ນທຸກຄົນເອີຍ. ມັນມີຝ້າຍລາຍສີປະກອບເດ້ ເຂົາເຈົ້າຈະປົກປິດແບບນັ້ນເລີຍນະ ເພາະວ່າໃນຊ່ວງຕອນເຊົ້າແລ້ວເຂົາເຈົ້າຈະລົງກັນເຮັດເລີຍ. ຜູ້ສາວລົງອາບນ້ຳເດ້. ເຂົາເຈົ້າພາກັນເອົາໄຟມາເຮັດແບບນີ້ເລີຍ ມາດັງໄຟແບບນີ້ເລີຍ. ຍ່າງໄປທຸກຄົນເອີຍ ຍ່າງໄປຕາມໝູ່ບ້ານນະ ນີ້ ຍ່າງໄປອີກແປັບໜຶ່ງກໍໜ້າຈະເຫັນສິ້ນທຸກຄົນເອີຍ ສິ້ນຈຸກອີ່ຫຍັງນີ້ ປໍ ກໍຫຼາຍງາມຢູ່ນະ. ແຖວເຂດນີ້ກໍນິຍົມກັນເຮັດແບບນີ້ເດ້ ສຳລັບສິ້ນທຸກຄົນເອີຍ ນີ້ ມີຢູ່ເປັນຫຼາຍໆສີ. ອັນນີ້ຄືຝ້າຍທີ່ເຂົາເຈົ້າປະສົມປະກອບໃຫ້ມັນສວຍງາມນະ ກໍມີຢູ່ເປັນ 10 ກວ່າສີແຫຼະ ເຂົາເຈົ້າໄດ້ປະກອບປະສົມໃສ່. ອັນນີ້ແມ່ນໄມ້ຜາງທີ່ເຂົາເຈົ້າຜ່າລຽບຮ້ອຍ. ຕອນນີ້ເຂົາເຈົ້າມາເຮັດມາສານແບບນີ້ ນີ້ ເຂົາເຈົ້າຈະສານ ສານ ສານແບບນີ້ແຫຼະ. ນີ້ນະ ເຂົາເຈົ້າຕາກໃຫ້ມັນແຫ້ງກ່ອນ ຕາກໃຫ້ມັນແຫ້ງກ່ອນ ເພື່ອທີ່ເຂົາເຈົ້າຈະສານໄດ້ທຸກຄົນເອີຍ ແບບນີ້ເລີຍ. ອັນນີ້ນະ ເຂົາເຈົ້າສານສຳເລັດແລ້ວ ມັນຈະເປັນແບບນີ້ນະ. ເຂົາເຈົ້າຈະເຮັດຝາເຮືອນນັ້ນແຫຼະ. ນີ້ແມ່ນຢາສູບ. ໂອ້ ເຂົາເຈົ້າຕາກແດດໃຫ້ແຫ້ງ ໃຫ້ແຫ້ງກ່ອນຈຶ່ງໄດ້ສູບໄດ້. ອັນນີ້ກໍເຮືອຄືກັນ. ມັນໜ້າຈະແມ່ນເຂົາເຈົ້າດຶງຂຶ້ນໃນຊ່ວງນ້ຳຖ້ວມບ້ານໃນຊ່ວງປີ 2020 ເດ້ນີ້. ໂອ້ ກົກໝາກພ້າວຢູ່ໃນໝູ່ບ້ານເຂົາເຈົ້າກໍໜ້າຈະແມ່ນເຂົາເຈົ້າໄດ້ປູກ ໄດ້ອັນນັ້ນ ປູກໃໝ່ເດ້ ຕາມເບິ່ງທຸກຄົນເອີຍນີ້ ກົກໝາກພ້າວເລີຍນະ. ນີ້ກໍເລົ້າເຂົ້າຄືກັນນະ. ເລົ້າເຂົ້າເຂົາເຈົ້າເຮັດແບບນີ້ເລີຍເດ້. ຢູ່ໃນເຂດນີ້ກໍມີແຕ່ເລົ້າເຂົ້າສູງໆແບບນີ້ເລີຍ. ທາງພຸ້ນແມ່ນທາງພາກໝູ່ບ້ານຊົນເຜົ່າຜູ້ໄທ ເຂົາເຈົ້າຈະປູກເຕັມໄປດ້ວຍສາລີອີ່ຫຍັງທຸກຄົນເອີຍ. ໂອ້ ແມ່ນພາກໝູ່ບ້ານຊົນເຜົ່າຜູ້ໄທເດ້ ທາງພາກເບື້ອງນັ້ນ. ອັນນີ້ແມ່ນບ່ອນເຂົ້າ ເຮົາຕ້ອງເອີ້ນວ່າປະຕູສວນເລີຍນີ້. ອັນນີ້ຄືປະຕູສວນ. ໂອ້ ມົດແດງທຸກຄົນເອີຍ. ນີ້ ມັນຈະຕອມກິນອີ່ຫຍັງແຖວໆນີ້ນະ. ທາງພຸ້ນນະເຕັມໄປດ້ວຍສາລີເລີຍ. ເຂົາເຈົ້າຈະເຮັດຮົ້ວແບບນີ້ເດ້ ແຖວນີ້ ຢູ່ໃນເຂດນີ້. ເຂົາເຈົ້າເອົາໄມ້ຝາງໄມ້ບົງອີ່ຫຍັງມາເຮັດແບບນີ້ ນີ້. ພາກັນກະກຽມລົງມອງເດ້ ຊົ່ວໂມງນີ້ທຸກຄົນເອີຍ. ນີ້ ອ້າຍເພິ່ນກໍກຳລັງກະກຽມລົງມອງນະ ວ່າຊິລົງມອງຕອນແລງ ລົງແຊມອງຕອນແລງນີ້ແຫຼະ. ເອີຍ ເອົາ ມອງກໍໜ້າຈະແມ່ນມອງຮັດໂປ້ວະ 1 ເສັ້ນ 2 ເສັ້ນນັ້ນແຫຼະ. ອັນນີ້ຄືຄອກໝູເຂົາເຈົ້າ ເຂົາເຈົ້າຈະເຮັດແບບນີ້ເດ້. ນີ້ຄອກໝູ ມີໝູຢູ່ສອງໂຕເດ້. ແຖວໆນີ້ນະ ເຂົາເຈົ້າຈະຕາກເຄື່ອງຂອງໄວ້ແບບນີ້ນະ. ຫຼັງຈາກທີ່ຂຶ້ນແຕ່ອາບນ້ຳກໍພາກັນຕາກເຄື່ອງໄວ້ແບບນີ້ເລີຍ. ອ້າວ ແມ່ມາ ມາດັງວິລຄື ອ້າວ ແມ່ມາ ມື້ນີ້ເປັນມື້ຫວຍອອກ ນ້າບ່າວເພິ່ນໄດ້ຂາຍຫວຍຂາຍຫຍັງ ຂາຍເລກ. ໂອ້ ໂອ້ ຂາຍຫຼາຍເນາະ. ແມ່ນເຍນີ້ ແມ່ນເຍ. ໂອ້ ແຕ່ດຽວນີ້ຮະ ຜູ້ສາວໄດ໋ທຸກຄົນເອີຍ. ໂອ້ ໂຕ ພາກັນຢືນແບບນີ້ເລີຍ. ອັນນີ້ຄືລົດອີເຕັນ ຫຼືວ່າລົດໄຖ ອ້າຍເພິ່ນໄດ້ກັບມາແຕ່ເມືອງແຕ່ນັ້ນແຫຼະ. ໂອ້ ບໍ່ແມ່ນດອກ ກັບມາແຕ່ໄຮ່ແຕ່ສວນໄດ໋ທຸກຄົນນະ. ເພິ່ນກະມາຈອດ ມີຢູ່ຕົ້ນລຳມັນຕົ້ນຢູ່ໃນນີ້ ແລ້ວກະຫຼັກໆກະບາງທີກະໜ້າຈະມີມັນຕົ້ນເລີຍຢູ່ຂ້າງໃນທຸກຄົນເອີຍ. ເຂົ້າມາເບິ່ງ ແມ່ນແຫຼະ ມັນຕົ້ນເລີຍ. ອ້າຍເພິ່ນໄດ້ກັບມາແຕ່ນາ ມາແຕ່ກົນມັນຕົ້ນເລີຍນີ້. ກຳລັງຜັດເຂົ້າທຸກຄົນເອີຍ. ປາໂຕ ເບິ່ງສີຂາວ ເບິ່ງເຂົ້າເບິ່ງໜອງ ເພິ່ນກຳລັງຜັດເຂົ້າອີ່ຫຍັງປະມານນີ້ແຫຼະ. ເອົາ ອົມດອຍແມ່ນ ກຳລັງຜັດເຂົ້າເລີຍຕອນນີ້. ດ້ວຍນະ ນີ້ດ້ວຍ. ທາງນີ້ກໍພາກັນເດັດດອກແຄມອີ່ຫຍັງ ນ້ອຍເປາະພຸ້ນແຫຼະ. ເອີຍ ຕັ້ງງານເຊີ. ອັນນີ້ແມ່ນບ່ອນເຂົາເຈົ້າປູກ ອັນນີ້ທຸກຄົນ ປູກຫອມບົວອີ່ຫຍັງ ພາກັນປູກແບບເທິງໆ ຢູ່ເທິງຢູ່ນີ້ເລີຍນີ້ ມັນຈະປອດໄພກັບການໄກ່ເຂ່ຍອີ່ຫຍັງນະ. ສຳລັບໄກ່ນະ ບໍ່ສາມາດເຂົ້າໄປເຂ່ຍໄດ້. ຂົາເຈົ້າຈະປູກໝາກແຕງແບບນີ້ເດ້. ນີ້ ຕອນນີ້ມັນກໍກຳລັງຊິເປັນໝາກ ເກີດໝາກອີ່ຫຍັງເດ້. ອັນນີ້ໝາກແຕງເຂົາເຈົ້າ ແຖວໆນີ້ນະ ເຂົາເຈົ້ານິຍົມເຮັດຮົ້ວແບບນີ້ແຫຼະ ເອົາໄມ້ຜາງໄມ້ຫຍັງມາເຮັດແບບນີ້ເດ້. ສຳລັບເຂດນີ້ ເຂົາເຈົ້ານິຍົມເຮັດຮົ້ວແບບນີ້ເລີຍ. ເຂົາເຈົ້າຈະຕົ້ມອາຫານອີ່ຫຍັງ ຫຼືວ່າຕົ້ມນ້ຳຜັກອີ່ຫຍັງເດ້ ຂີ້ສູບທຸກຄົນເອີຍ. ໄປແລ້ວເປາະ ປະເຈາະ ປະເຈາະເກມ. ເດັກນ້ອຍກໍພາກັນໄປຫຼິ້ນອີ່ຫຍັງຊ່ວງນີ້ທຸກຄົນເອີຍ. ນີ້ ເຂົາເຈົ້າພາກັນໄປເປັນໝູ່ແບບນີ້ເລີຍ. ອັນນີ້ຄືຄອກແບ້ຂອງເຂົາເຈົ້າ. ໂອ້ ທຸກຄົນເອີຍ ແຕ່ວ່າຕອນນີ້ມັນໜ້າຈະບໍ່ມີແບ້ແລ້ວເດ້. ແຕ່ວ່າເຂົາເຈົ້າເຮັດຄັກ ມີຮອດຄັນໄດມັນເລີຍນີ້. ອັນນີ້ຄືຄັນໄດຂອງມັນ ສາມາດຂຶ້ນໄດ້ເລີຍທຸກຄົນເອີຍ. ແລະອີກຈຸດໜຶ່ງເຮົາຈະເຫັນບ່ອນເຂົາເຈົ້າປູກຫອມບົວອີ່ຫຍັງ ໜ້າຈະປູກແບບສູງໆແບບນີ້ເລີຍ. ອັນນີ້ຄືຟືນຂອງເຂົາເຈົ້າ. ໂອ້ ທຸກຄົນເອີຍ ເຂົາເຈົ້າເອົາຈັກສີຕິນອີ່ຫຍັງມາຕັດ ຕັດ ຕັດແບບນີ້ເລີຍ. ຜູ້ ທາງພຸ້ນແມ່ນເຂົາເຈົ້າໄດ້ຜາໄວ້ ແລ້ວກໍເກັບມ້ຽນໄວ້ແບບນັ້ນ ສະບາຍໃນຊ່ວງລະດູຝົນ ລະຈະລົງເອົາແບບສະບາຍເລີຍ. ນີ້ ເຂົາເຈົ້ານິຍົມກັນຫາຟືນໄວ້ເກັບໄວ້ໃນຊ່ວງລະດູນີ້ເດ້ ເພາະວ່າຮອດຊ່ວງລະດູຝົນແລ້ວເຂົາເຈົ້າເອົາໃສ່ເອົາອັນນັ້ນເລີຍ. ທຸກຄົນເອີຍ ທາງພຸ້ນພໍ່ເຖົ້າເພິ່ນກຳລັງຕັດໄມ້ຜາງອີ່ຫຍັງ. ແກະຫ່ານບໍ່? ໂອ້ ດອກແຄມ ໄປພໍ້ຜູ້ສາວກຳລັງເຜົາຫ່ານເລີຍ. ໂຕ ໂດນ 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 ຍິນ ໂດນ ຍິນ ຕິກຕອກ ຍິນ ໂດນ. ນີ້ທຸກຄົນເອີຍ ງາມຫຼາຍ. ເອົາ ທຸກຄົນເອີຍ ຕອນນີ້ໄດ້ເຂົ້າຮ້ານນ້ອງເພິ່ນນະ. ໂອ້ ຄົນງາມທີ່ນັ່ງຂາຍເຄື່ອງເຂົ້າຮ້ານອີ່ຫຍັງນະ ຊິຊື້ຂະໜົມອີ່ຫຍັງ. ໂອ້ຍ ເອົາ ຜ່ານໄປເປັນ 1 ນາທີ ຕອນນີ້ໄດ້ມີລູກຄ້າເຂົ້າມາຊື້ນ້ຳມັນ ນ້ຳມັນແອັດຊັງອີ່ຫຍັງເດ້. ຕອນນີ້ນ້ອງເພິ່ນກຳລັງສູບນ້ຳມັນໃຫ້ຄົນທີ່ມາຊື້ເດ້ທຸກຄົນເອີຍ. ອັນນີ້ແມ່ນດອກແຄມ ເຂົາເຈົ້າກໍອ້ອງມາແຕ່ດົງແຕ່ປ່າໄດ໋. ໂອ້ ມັນໜ້າຈະໜັກຫຼາຍກິໂລຢູ່ໄດ໋ທຸກຄົນ. ນີ້ເກືອບຮອດ 20-30 ກິໂລເດ້ ແຕ່ເຂົາເຈົ້າກະພະຍາຍາມອ້ອງມາເດ້ ອ້ອງມາແຕ່ພູພຸ້ນ. ນີ້ແມ່ນຄອກເປັດເລີຍ. ໂອ້ ແຕ່ວ່າຂ້າງໃນອາດຈະບໍ່ໄດ້ເຫັນເປັດນະ ມັນໜ້າຈະແມ່ນຄອກເປັດແຫຼະ ເອື້ອຍເພິ່ນໄດ້ເຮັດນີ້.